ບໍ່ວ່າກັນເດີພີ່ນ້ອງເດີ. ມາ ແຊບໆ ຄຳແລກ ພຸ້ນນະ ເບິ່ງແດ່ພີ່ນ້ອງ. ນີ້ເພິ່ນກຳລັງໄຂ່ນະ. ໂອ້ ຍ່ອຍສົດໆ ພີ່ນ້ອງ ແຊບໆ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ພົບພໍ້ກັບບ່າວເລັກອີກແລ້ວ ກັບບັນຍາກາດຢູ່ສວນກ້ວຍ ບັນຍາກາດຍາມແລງ. ບໍ່ວ່າພີ່ນ້ອງຈະຢູ່ໃນປະເທດ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເລັກບ້ານນາ Channel ບໍ່ວ່າທາງເປັນທາງ TikTok YouTube Fanpage ເນາະ. ມາພີ່ນ້ອງ ມື້ນີ້ບ່າວເລັກມາແກ້ມື ໜຶ້ງຫອຍກັບຈີ້ ແຕ່ວ່າມີແຕ່ໂຕໃຫຍ່ໆເລີຍຊຸດນີ້. ໄປງົມເອງພີ່ນ້ອງເອີຍ ຢູ່ເຊພຸ້ນແຫຼະ. ງົມມາກະໄດ້ຫຼາຍມື້ແລ້ວ ແຊ່ໄວ້ບໍ່ໄດ້ກິນ. ມາ ມື້ນີ້ກໍເລີຍວ່າມາຈັດພີ່ນ້ອງເອີຍ. ນີ້ຕຳແຈ່ວສົ້ມ ແຈ່ວສົ້ມແຊບໆ ເຜັດໆເດີພີ່ນ້ອງເອີຍ ຫວານໆ. ເອົ້າ ຜັກແກ້ມເຮົາກໍມີບໍ່ຫຼາຍພີ່ນ້ອງ ຜັກສະຫຼັດ ຜັກເສີມ. ເອົ້າ ກ່ອນອື່ນໝົດ ບ່າວເລັກກໍຕ້ອງຂອບຄຸນພໍ່ແມ່ພີ່ນ້ອງ FC ທຸກຄົນທີ່ຄອຍຊັບພອດ ແລະ ເຕີມກຳລັງໃຈໃຫ້ບ່າວເລັກ. ມາ ມາ ອາກາດຍາມແລງພີ່ນ້ອງ. ໂອ້ ເບິ່ງແດ່ ລົມເຢັນດີຂະໜາດ. ມາ ແຊບໆ ມື້ນີ້ກິນຜູ້ດຽວ. ໂອ້ຍ ຈວດພີ່ນ້ອງເອີຍ. ເອົາ ຊີມແຈ່ວມັນກ່ອນເນາະ. ມາ ມາ ແຊບໆ ພີ່ນ້ອງເອີຍ. ຫຼາຍຄົນກະຂໍບ່າວເລັກກິນຊອຍຈຸໃຫ້ເບິ່ງ ມັນກະບໍ່ໄດ້ກິນເນາະ ເພາະວ່າບ່າວເລັກກະບໍ່ຄ່ອຍໄດ້ກິນດິບປານໃດ. ມາພີ່ນ້ອງມາ. ອັນນີ້ບ່າວເລັກໜຶ້ງເອົາ ແຕ່ວ່າໜຶ້ງສຸກໂພດ. ເບິ່ງແດ່ ນີ້ພີ່ນ້ອງ ນີ້ຫອຍ ນີ້ແບບຊີ້ໂລດນີ້. ໂອ້ ຈວດຈາດເລີຍພີ່ນ້ອງເອີຍ. ແບບຊີ້ໂລດນີ້. ເອົາ ນີ້ຜັກໃສ່ເລີຍນີ້ ບໍ່ວ່າກັນເດີພີ່ນ້ອງເດີ. ມາ ແຊບໆ ຄຳແລກ. ເຂົ້າທ່າ. ມັນຈະຫຍາບນິດໆ ເພາະວ່າມັນ ຫອຍເພິ່ນກໍເລີ່ມແກ່ແລ້ວ. ຈວດຄັກ. ນີ້ ເອົາໂຕນີ້ເອົາ. ພຸ້ນນະ ເບິ່ງແດ່ພີ່ນ້ອງ. ໂອ້ ໂຕ ນີ້ພຸ້ນນະ. ໂອ້ ໂຕ ນີ້ ມາ ຄັກຂະໜາດ. ຊ່ວງນີ້ເພິ່ນກຳລັງອັນນ່າ ໄຂ່ ມັນຈະຫຍາບໜ້ອຍໜຶ່ງ ພຸ້ນແຫຼະ ປະມານເດືອນ 4 ເດືອນ 5. ຊ່ວງນີ້ເພິ່ນກຳລັງໄຂ່ນະ. ໂອ້ ຍ່ອຍສົດໆ ພີ່ນ້ອງ ແຊບໆ. ຄັກຂະໜາດ. ແຈ່ວນີ້ຈວດດີ. ຜັກກາດກອບ. ພຸ້ນນະ. ໜ່ວຍໃຫຍ່ ປົກກະຕິມັນກະຫົວໃຫຍ່ພີ່ນ້ອງ ເພາະວ່າບ່າວເລັກໜຶ້ງອັນນະໂພດ. ປາໂທ້ ພຸ້ນນະພີ່ນ້ອງ. ແຕ່ວ່າຕ້ອງແຊ່ ເອົາມາແລ້ວກໍແຊ່ໃຫ້ຂີ້ດິນມັນຄາຍກ່ອນ ຄັນຊັ້ນມັນແຍະ. ຈວດຄັກ. ເອົ້າ ແຈ່ວນີ້ຈວດຄັກ ຕຳເອງແຈ່ວນີ້. ໂອ້ ຈວດຄັກພີ່ນ້ອງເອີຍ ໜ່ວຍໃຫຍ່ແລ້ວໄປເຮັດຫຼາກຫຼາຍເມນູ. ເຮັດພັນເຂົ້າປຸ້ນກິນກໍໄດ້ ພັນເຂົ້າປຸ້ນ ຜັດ ຂົ້ວ ໄດ້ເບິດ. ຜູ້ມັກເອົາໄປແກ້ມເຫຼົ້າແກ້ມເບຍກະໜ່ວຍໃຫຍ່ໆ ແບບຊີ້ນີ້ພີ່ນ້ອງ ຄັກ ເຫັນບໍ່? ນີ້ ພຸ້ນນະ ແຈ່ວນີ້. ຍອດຄັກ. ແມ່ນສຽງຜູ້ໃດເດ້ບັດນີ້? ພຸ້ນນະ. ຈວດຄັກອີ່ຫຼີພີ່ນ້ອງເອີຍ. ໂອ້ ພຸ້ນນະ ແມ່ນຫຍັງລະບັດນີ້ ມັນຕົກໄຂ່ຢູ່ນີ້ພີ່ນ້ອງເອີຍ. ຖ້າວ່າໜຶ້ງ ເຮົາໜຶ້ງໃໝ່ໆ ມັນຈະແຊບກວ່ານີ້ເນາະ ແຕ່ວ່າບ່າວເລັກປະໄວ້. ໂອ້ ມັນຈວດໆເລີຍ. ຈວດຄັກ. ນະ ເສຍທີກິນຜູ້ດຽວ. ແຕ່ວ່າຢ່າໄປກິນດິບເດ້ ເພາະວ່າມັນ ເພາະວ່າມັນບໍ່ແມ່ນຫອຍລ້ຽງເນາະ ມັນຫອຍທຳມະຊາດ ເບິ່ງແນວນີ້ ແຕ່ວ່າກິນໄດ້. ມັນອີ່ຫຼີວ່າ ເບິ່ງແດ່ ສີມັນ ແລ້ວແຕ່ຜູ້ມັກເນາະ ບໍ່ວ່າກັນເດີ. ໂອ້ ຈວດອີ່ຫຼີວ່າ. ສົດດີຂະໜາດເລີຍ. ພຸ້ນນະ ເອົາໜ່ວຍໃດ ເອົາໜ່ວຍໃດກ່ອນ ເອົາໜ່ວຍນີ້ແຫຼະ. ໂອ້ ມາ ມາ ແຊບໆ. ໂອ້ ມັນໜ່ວຍໃຫຍ່ພີ່ນ້ອງເອີຍ ກິນບໍ່ເບິດນີ້. ພຸ້ນນະ ປະ ນີ້ເອົາໄປຊີ້ໂລດນີ້. ໂອ້ ສະໃຈດີ. ບັນຍາກາດກໍເປັນໃຈຂະໜາດ. ແຕ່ເພິ່ນຢາກຫຍາບໜ້ອຍໜຶ່ງ. ພຸ້ນນະ. ໂອ້ ຈວດດີວ່ະ. ໄຂ່ມັນພີ່ນ້ອງເອີຍ ມັນ ໂອ້ ໜ່ວຍໃຫຍ່ ກິນຄັກຂະໜາດ. ພຸ້ນນະ ມາພີ່ນ້ອງ ເບິດໜ່ວຍເລີຍ. ຫຼາຍທາງ. ຈັ່ງຊີ້ເລີຍພີ່ນ້ອງນະ. ມັນຄືຈວດແທ້ນີ້. ພຸ້ນນະ. ເອົາຫໍ່ເນາະບັດນີ້. ຫໍ່ຜັກບັດນີ້ ຫໍ່ແຈ່ວ. ໂອ້ ພຸ້ນນະ ພຸ້ນນະ. ຫອມເປລົງໄປ ໃສ່ລະຜັກເສີມ. ໂອ້ ຈວດເລີຍແນ່ນີ້. ເອົາ ຄຳໃຫຍ່ໆເລີຍ. ປາບ ພຸ້ນນະ. ເອົາ ຍັດພີ່ນ້ອງ ຍັດ. ເຕັມປາກເຕັມຄຳ. ກິນມື້ນີ້ອີ່ມມື້ອື່ນ. ກໍຫຍ້ຳຍາກ. ຈວດອີ່ຫຼີ. ມາແຕ່ໃສອີກເດ້ບັດນີ້. ໂອ້ ພີ່ນ້ອງເອີຍ ຢູ່ທ້ອງແລ້ວ. ໂອ້ ມັນຫຼາຍໜ່ວຍ ເພາະວ່າມັນໜ່ວຍໃຫຍ່ເນາະ. ຈວດ. ເອົາ ພີ່ນ້ອງ ສຳລັບຄລິບນີ້ ບ່າວເລັກຊິຂໍລາຕົວໄປກ່ອນເນາະ. ພົບກັນຄລິບໜ້າພີ່ນ້ອງເອີຍ. ຈັ່ງໃດບ່າວເລັກກໍຂອບຄຸນພໍ່ແມ່ພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ຫຼື ຕ່າງປະເທດ ຂອບຄຸນຫຼາຍໆ ພີ່ນ້ອງ. ໄກ່ ເອົ້າ ກໍບໍ່ມີຫຍັງຫຼາຍພີ່ນ້ອງ. ຈັ່ງໃດກໍຝາກກົດໄລກົດແຊໃຫ້ບ່າວເລັກແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ບ່າວເລັກໃນການທຳຄລິບຕໍ່ໄປ. ພົບກັນຄລິບໜ້າ ສຳລັບຄລິບນີ້ ສະບາຍດີພີ່ນ້ອງ. ໂອ້ ໂຊ ໂຊ ມັນຄືມັກແຫບແທ້.